ສະບາຍດີ ໃນວິດີໂອນີ້ກໍຈະມາສອນວິທີການເພີ່ມສິນຄ້າໃນ Unique Post ໃນເວີຊັນລ່າສຸດນີ້ເນາະ. ຕົວນີ້ເຮົາຈະມາທົດລອງຕົວຢ່າງໜຶ່ງກ່ອນເນາະ ກໍຄືການເພີ່ມສິນຄ້າທີ່ມີລາຄາເປັນເງິນກີບເນາະ, ຕົ້ນທຶນກໍອາດຈະເປັນເງິນກີບນຳແບບນີ້. ດຽວຄລິບຕໍ່ໄປເຮົາຈຶ່ງຈະສອນໃນການເພີ່ມຕົ້ນທຶນເປັນບາດ ແລ້ວກໍມາຂາຍກີບເນາະ. ໃນເຄສນີ້ເຮົາມາທົດລອງເພີ່ມສິນຄ້າຕົວໜຶ່ງກ່ອນເນາະ ທີ່ມີຕົ້ນທຶນກີບ ຂາຍກີບ. ຕົວນີ້ເນາະ ຫຼັງຈາກທີ່ທ່ານລັອກອິນເຂົ້າມາ ໃຫ້ທ່ານເລື່ອນລົງມາຄຳວ່າສິນຄ້າຕົວນີ້. ອັນນີ້ກໍເປັນສິນຄ້າທີ່ເຄີຍເພີ່ມມາເນາະ. ສົມມຸດເຮົາຕ້ອງການຊອກຫາ ກໍຍິງບາໂຄດຊອກຢູ່ບ່ອນນີ້ໄດ້ເລີຍ. ຕົວນີ້ເຮົາຈະທຳການເພີ່ມໃໝ່ເນາະ, ເຮົາພຽງແຕ່ກົດເພີ່ມໃໝ່ບ່ອນນີ້. ຫຼັງຈາກນັ້ນເນາະ ເຮົາກໍຈະມາເພີ່ມສິນຄ້າ. ຕົວນີ້ເຮົາຕ້ອງຮູ້ກ່ອນວ່າສິນຄ້າທີ່ເຮົາຈະເພີ່ມຫັ້ນແມ່ນຫຍັງເນາະ ແລ້ວກະຊື່ສິນຄ້າ, ພະຍາຍາມໃຫ້ມີຂໍ້ມູນສິນຄ້າໄປນຳເລັກນ້ອຍ ເຊັ່ນ ໄຊມັນບໍເນາະ, ຂະໜາດມັນ, ຊື່ສິນຄ້າຕ່າງໆ. ຕົວນີ້ເຮົາຈະມາເພີ່ມເຄື່ອງດື່ມວີໄວເນາະ, ເປັນເຄື່ອງດື່ມເກືອແຮ່. ອັນນີ້ກໍເປັນຕົວຢ່າງ. ນີ້ກໍໃສ່ຍີ່ຫໍ້ມັນໄປນຳເນາະ. ຕົວນີ້ຂະໜາດມັນຈັກ ml ເນາະ, ເຮົາກໍໃສ່ ເພື່ອເວລາມັນອອກໃນບິນມັນຈຶ່ງຈະງ່າຍຂຶ້ນເນາະ ເວລາເຮົາເບິ່ງ. ຫຼັງຈາກນັ້ນເນາະ ເລກບາໂຄດ ຕົວນີ້ໃຜມີເຄື່ອງສະແກນກໍສາມາດສະແກນຍິງເອົາໄດ້ເລີຍ. ຕໍ່ມາເນາະ ລະຫັດສິນຄ້າເນາະ, ເລກບາໂຄດກັບລະຫັດສິນຄ້າໃສ່ອັນດຽວກັນກໍໄດ້ເນາະ, ເພາະວ່າບາງສິນຄ້າມັນຈະມີລະຫັດຕ່າງຫາກເນາະ, ບາໂຄດຕ່າງຫາກ. ອັນນີ້ກໍຂຶ້ນນຳຕົວຈິງເນາະ, ຖ້າເຮົາມີລະຫັດບາໂຄດອັນດຽວ ເຮົາກໍສາມາດໃສ່ອັນດຽວກັນກໍໄດ້ ລະຫວ່າງເລກບາໂຄດ ແລ້ວກໍເລກສິນຄ້າ. ຕົວຕໍ່ມາເນາະ ຕົ້ນທຶນ. ຕົວນີ້ຕົ້ນທຶນເນາະ ເຮົາຮັບມາເທົ່າໃດ, ຕຸກໜຶ່ງເຮົາຮັບມາເທົ່າໃດເນາະ. ສົມມຸດເຮົາຮັບມາຢູ່ທີ່ 11,000 ຈັ່ງຊີ້ເນາະ. ອັນນີ້ຕົ້ນທຶນເປັນກີບເນາະ, ເຮົາຈະມາເພີ່ມກີບກ່ອນ. ຕົວນີ້ເປັນກຳໄລເນາະ, ສົມມຸດເຮົາຕ້ອງການຂາຍກຳໄລຈັກເປີເຊັນ ເຮົາກໍຕີໃສ່. ສົມມຸດຕ້ອງການຂາຍກຳໄລ 15 ເປີເຊັນເນາະ. ສົມມຸດເຮົາມາເລືອກເງິນກີບເນາະ ຕົວນີ້. ສັງເກດວ່າຕົວນີ້ເນາະ ເຫັນບໍ່? ຄັນເຮົາຕີກຳໄລໃສ່ 30 ເປີເຊັນ ແບບຊີ້ເນາະ 50 ເປີເຊັນ ສັງເກດວ່າລາຄາຂາຍກີບຕົວນີ້ມັນຈະປ່ຽນໄປຕາມເນາະ. ແຕ່ຖ້າເຮົາຢາກຕີກຳໄລເອງເນາະ ເຮົາຊິບໍ່ສົນຕີຈັກເປີເຊັນນີ້, ຕົວນີ້ເຮົາໃສ່ເປັນສູນເນາະ ໃສ່ເປັນສູນ. ສຳຄັນຕົວນີ້ຕ້ອງເລືອກສະກຸນເງິນເປັນກີບເນາະ. ເຄສນີ້ເຮົາຈະເພີ່ມຕົ້ນທຶນເປັນກີບ. ໃນສ່ວນນີ້ກໍຕິກໄວ້ເລີຍເນາະ ບໍ່ມີບັນຫາຫຍັງ. ຫຼັງຈາກນັ້ນເນາະ ຕົວນີ້ເງິນບາດເນາະ, ສົມມຸດວ່າເຮົາຂາຍແຕ່ກີບ ເງິນບາດເຮົາຊິບໍ່ກ່ຽວເນາະ. ດຽວເຄສເຮົາມີເງິນບາດ ດຽວເຮົາຈະມາເພີ່ມໃຫ້ເບິ່ງ. ຕົ້ນທຶນເຮົາຢູ່ທີ່ 11,000 ເນາະ, ເຮົາຈະຂາຍຢູ່ທີ່ 13,000 ເຮົາກໍຕີໃສ່ເລີຍ 13,000 ເນາະ. ເຮົາຊິບໍ່ສົນວ່າມັນຈັກເປີເຊັນເນາະ ໂຕນີ້ ເຮົາສົນໃຈແຕ່ວ່າເຮົາຊິຂາຍ 13,000 ຕົ້ນທຶນເຮົາ 11,000 ຈັ່ງຊີ້ ເຮົາກໍຊິກຳໄລຢູ່ 2,000 ກີບເນາະ. ໂຕຕໍ່ມາເນາະ ກໍຄືປະເພດສິນຄ້າ ໂຕນີ້ມີເຄື່ອງດື່ມ ເຮົາກໍເລືອກເອົາເນາະ. ຖ້າບໍ່ມີເດ ເຮົາເຮັດຈັ່ງໃດ? ເຮົາກໍເພີ່ມໃໝ່ເນາະ. ເຮົາຊິໃສ່ເກືອແຮ່ຈັ່ງຊີ້ກໍໄດ້ເນາະ, ແລ້ວແຕ່ເຮົາຈະໃສ່. ເຮົາຢາກໃສ່ເຄື່ອງດື່ມເລີຍກໍໃສ່ ບໍ່ມີບັນຫາ. ໃນເຄສນີ້ເນາະ ວິທີການສ້າງ ສ້າງໃຫ້ເບິ່ງຊື່ໆເນາະ, ແຕ່ວ່າເຮົາຈະມາເລືອກເຄື່ອງດື່ມ. ຫົວໜ່ວຍນັບເນາະ ກໍຄືກັນ ເລືອກເປັນຕຸກເນາະ, ຄັນບໍ່ມີເຮົາກໍສ້າງໃໝ່. ຕົວນີ້ສິນຄ້າສຳພັນເນາະ, ຖ້າເຮົາເພີ່ມສິນຄ້າດຽວ ບໍ່ມີການລິງກັບສິນຄ້າໃດ ເຮົາບໍ່ຕ້ອງຕິກເອົາມັນເນາະ. ຄລິບການເພີ່ມສິນຄ້າສຳພັນຈະມີຕ່າງຫາກເນາະ. ຕົວນີ້ເຮົາຂ້າມໄປກ່ອນສຳລັບສິນຄ້າສຳພັນ. ຕົວນີ້ເນາະ ສົມມຸດເຮົາເພີ່ມສິນຄ້າໃໝ່ ເຮົານັບໄດ້ບໍ່ວ່າຢູ່ຮ້ານເຮົາຕອນນີ້ມັນມີເທົ່າໃດເນາະ? ສົມມຸດວ່າມັນມີຢູ່ 150 ຕຸກຈັ່ງຊີ້ເນາະ, ເຮົາກໍມາຕີໃສ່ເລີຍ. ມັນອາດຈະຢູ່ເປັນແພັກເປັນແກັດຫຍັງກໍແລ້ວແຕ່ແຫຼະ, ເຮົາແຕກມັນອອກມາເປັນຕຸກ ແລ້ວເຮົາມາຕີໃສ່. ອັນຕົວຕໍ່ມາເນາະ ກໍຄືຈຳນວນແຈ້ງເຕືອນ. ຕົວນີ້ເຊັ່ນວ່າຈຳນວນສິນຄ້າມີ 150 ເນາະ, ມັນຍັງເຫຼືອ 10 ຕຸກ ເຮົາໃຫ້ມັນເຕືອນແດງໆຢູ່ຈຸດນີ້ເນາະ. ມີມື້ໝົດອາຍຸບໍ່ ເຮົາກໍໃສ່ເນາະ. ສົມມຸດວ່າມັນມີ best before ອີ່ຫຍັງກໍແລ້ວແຕ່ເນາະ ຫຼືວ່າມື້ໝົດອາຍຸ ໃຫ້ທຸກຄົນໃສ່ໄວ້ ເພື່ອມັນຈະແຈ້ງເຕືອນເຮົາຢູ່ນີ້ເນາະ. ສົມມຸດເຮົາອາດຈະເລືອກມາທີ່ເດືອນ 9 ກໍໄດ້ເນາະ ສົມມຸດວ່າມັນມີມື້ໝົດອາຍຸ. ໃນສ່ວນນີ້ເນາະ ຂາຍໄດ້ ຄວາມໝາຍໂຕນີ້ກະຄວາມໝາຍວ່າມັນຈະສາມາດໄປຍິງບາໂຄດເນາະ ສະແກນສິນຄ້າໂຕນີ້ທຳການຂາຍໄດ້. ໂຕຕໍ່ມາເນາະ ກໍຄືຕັດສະຕັອກ ຄືສິນຄ້າໂຕນີ້ມີ 150 ເນາະ ຖ້າມີການຕັດສະຕັອກຕິກໄວ້ບ່ອນນີ້ ແນ່ນອນລະ ເວລາເຮົາມີ 150 ເນາະ ເຮົາຂາຍອັນໜຶ່ງກະເຫຼືອ 149 ຈັ່ງຊີ້ນະ ມັນກະທຳການລົບສະຕັອກໃຫ້. ຖ້າເຮົາຕິກສ່ວນນີ້ອອກເນາະ ສະແດງວ່າມັນຂາຍໄດ້ຕະຫຼອດເລີຍ ບໍ່ມີການຕັດສະຕັອກ. ຕ້ອງການໃຫ້ຕັດຄືຕິກບ່ອນນີ້. ໂຕນີ້ເນາະ ປ້ອນຈຳນວນເອງຕອນຂາຍ. ໃນເຄສນີ້ກໍຄືໃນກໍລະນີເຮົາໄປຍິງບາໂຄດຂາຍ ມັນຈະຂຶ້ນບ່ອນໃຫ້ເຮົາໃສ່ຈຳນວນເນາະ. ເຮົາຈະເປັນຄົນຕີຈຳນວນເອງ. ຄັນເຮົາຕ້ອງການສະແກນເທື່ອໜຶ່ງ ແລ້ວໃຫ້ມັນລົງອັນໜຶ່ງຫັ້ນ ເຮົາບໍ່ຈຳເປັນຕ້ອງຕິກເນາະ. ສະແກນສອງເທື່ອໃຫ້ມັນລົງລາຍການສອງເທື່ອ. ໂຕນີ້ກໍປະໄວ້ກ່ອນເນາະ. ຫຼັກໆຈະແມ່ນພວກນີ້. ຂໍ້ມູນສິນຄ້າຕ່າງໆ ເຮົາມາແກ້ໄຂຕາມຫຼັງໄດ້ໝົດເນາະ. ຫຼັງຈາກນັ້ນເຮົາກົດບັນທຶກ ເຮົາກໍຈະໄດ້ລາຍການສິນຄ້າມາແລ້ວເນາະ. ເຮົາຕ້ອງການແກ້ໄຂກໍແກ້ໄຂໄດ້ເລີຍເນາະ. ເຂົ້າມາແລ້ວ ເຮົາກໍສາມາດວິວເບິ່ງກ່ອນກໍໄດ້. ຕ້ອງການແກ້ໄຂກໍກົດແກ້ໄຂບ່ອນນີ້. ສົມມຸດເຮົາຊິໃສ່ລາຄາສອງເນາະ. ລາຄາຂາຍໜ້າຮ້ານເຮົາໃສ່ຢູ່ 13. ສົມມຸດວ່າມີລາຄາຂາຍສົ່ງ ອາດຈະໃສ່ຢູ່ 12,500 ກໍໄດ້ ຈັ່ງຊີ້ເນາະ. ມີຮູບສິນຄ້າເນາະ ກົດເອົາຢູ່ບ່ອນນີ້ເລີຍ. ຫຼັງຈາກນັ້ນເຮົາກໍກົດບັນທຶກເນາະ. ມີການອັບເດດຫຍັງກໍຢ່າລືມກົດບັນທຶກ. ສຳລັບສິນຄ້ານີ້ກໍຈະຖືກເພີ່ມເຂົ້າໄປແລ້ວເນາະ. ສົມມຸດເຮົາມາທຳການກັອບປີ້ມາລອງຍິງບາໂຄດເບິ່ງ. ສົມມຸດເຮົາຍິງບາໂຄດເນາະ ເຮົາຍິງກໍຈະໄດ້ບາໂຄດ ແລ້ວກໍໄດ້ສິນຄ້າຕົວນີ້ມາເນາະ. ລາຄາເຮົາກໍຈະເຫັນວ່າມີສອງລາຄາທີ່ເຮົາໃສ່ ມີລາຄາໜຶ່ງ ລາຄາສອງເນາະ. ຂາຍລາຄາສອງກໍໄດ້ ຈັ່ງຊີ້. ຕ້ອງການຂາຍລາຄາໜຶ່ງຄືນເນາະ ກໍກັບມາເລືອກລາຄາເນາະ. ການປ່ຽນລາຄາກໍຂຶ້ນນຳສິດທີ່ເຮົາຕັ້ງໃຫ້ ວ່າສາມາດປ່ຽນໄດ້ຫຼືບໍ່. ຫຼັງຈາກນັ້ນເນາະ ເຮົາກໍທຳການຊຳລະເງິນເນາະ ເປັນຕົວຢ່າງ ຮັບມາ 20,000 ເນາະ ສົມມຸດວ່າ ຊິຕີເອງກໍໄດ້ເນາະ ບ່ອນນີ້ແລ້ວແຕ່ເຮົາ. ຫຼັງຈາກນັ້ນກໍຄືເຮົາກົດບັນທຶກ. ຕ້ອງການພິມບິນເນາະ ກໍຄືກົດພິມບິນຕົວນີ້. ຕ້ອງການຂາຍບິນຕໍ່ໄປເນາະ ກໍຄືກົດຂາຍບິນຕໍ່ໄປເລີຍ. ກໍຄືຈົບເນາະ ການຂາຍ. ດຽວຄລິບຕໍ່ໄປເນາະ ຈະມາສອນວິທີການເພີ່ມສິນຄ້າເນາະ ທີ່ມີຕົ້ນທຶນເປັນເງິນບາດ ແຕ່ວ່າເຮົາຕ້ອງການຂາຍກີບກໍໄດ້ ຂາຍບາດກໍໄດ້ເນາະ.